ວບໍ່ສາວຫຼ້າ? ເຫັນແລ້ວ. ເຫັນແລ້ວ ເປັນຈັ່ງໃດ ງາມບໍ່? ງາມ. ງາມເນາະ ງາມກວ່າໃນຮູບອີກເນາະ. ເອີຍ ກະ FC ກະບໍ່ໄດ້ມີຫຍັງຫຼາຍເນາະ. ແມ່ນ. ເຂົາເຈົ້າກະມອບໃຫ້ ມີນ້ຳຈິດນ້ຳໃຈ ນ້ຳຈິດນ້ຳໃຈເລັກໆນ້ອຍໆ ສົງສານນ້ອງຫຼ້າ. ແມ່ນ. ເຂົາເຈົ້າກະມອບໃຫ້ເງິນ 300,000 ກີບເນາະ. ເປັນຈັ່ງໃດ? ໂດຍ ດີໃຈບໍ່? ຂອບໃຈຫຼາຍໆເດີ. ດີໃຈບໍ່? ສະບາຍດີ ແລ້ວກະສະຫວັດດີ FC ເບິດສູ່ຜູ້ສູ່ຄົນຄືເກົ່າພີ່ນ້ອງ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວວົງພາມ່ວນກອງຄືເກົ່າ. ໃຜທີ່ວ່າເຂົ້າມາແລ້ວກົດໄລກົດແຊກົດຕິດຕາມໃຫ້ແດ່ເດີພີ່ນ້ອງເອີຍ ໃຫ້ກຳລັງໃຈບ່າວວົງໄດ້ເຮັດຄລິບຕໍ່ໄປພີ່ນ້ອງເອີຍ. ມື້ນີ້ກະເຮົາກະຊິໄດ້ໄປຢ້ຽມຢາມສາວຫຼ້າເດີພີ່ນ້ອງ ເພາະວ່າຊິໄດ້ໄປຢ້ຽມຢາມສາວຫຼ້າພີ່ນ້ອງ ຢູ່ໃນບ້ານປູນຍາງ ບ້ານບ່າວບຸນຕາພີ່ນ້ອງ. ສາວຫຼ້າ ສາວງາມປະຈຳໝູ່ບ້ານນີ້ແຫຼະພີ່ນ້ອງເອີຍ ວ່າເພິ່ນຊິຢູ່ເຮືອນຫຼືບໍ່. ເຮົາຕອນນີ້ກະຢູ່ບ້ານບ່າວບຸນຕານັ້ນແຫຼະ ບັນຍາກາດຕອນຍາມເຢັນໆ ພີ່ນ້ອງເອີຍ. ໄປຈັ່ງໃດກະໄປຕິດຕາມຮັບຊົມນຳກັນພີ່ນ້ອງເອີຍ ວ່າຊິພໍ້ສາວຫຼ້າຫຼືບໍ່ ເພາະວ່າເຮົາກະບໍ່ໄດ້ອັບເດດວິຖີຊີວິດຂອງນ້ອງ. ມື້ນີ້ກະຊິໄດ້ອັບເດດວິຖີຊີວິດຂອງນ້ອງ. ໄປຈັ່ງໃດກະໄປຕິດຕາມຮັບຊົມນຳກັນພີ່ນ້ອງ. ສະບາຍດີສາວຫຼ້າ. ສະບາຍດີ. ປ້າ ຄືມາງາມແທ້ມື້ນີ້ເນາະ. ເຮັດຫຍັງອັນນີ້ນະ? ບໍ່ ຜ້າພື້ນ. ຜ້າພື້ນ. ອັນນີ້ພື້ນ. ພື້ນ ຊິດັງໄຟ. ໂດຍ. ເອີ ພີ່ນ້ອງເອີຍ ກະຄືວິຖີຊົນນະບົດຢູ່ໃນບ້ານເຂດນ້ອງຫຼ້າ ກະປະມານນີ້ລະ. ດຸໝັ່ນຂະຫຍັນພີ່ນ້ອງເອີຍ ຢູ່ເຮືອນຢູ່ຊານກະດຸໝັ່ນແບບນີ້ເດ້. ເວລາພໍ່ແມ່ໄປວຽກໄປງານກະຕ້ອງໄດ້ຊ່ວຍເພິ່ນພີ່ນ້ອງເອີຍ. ເບິ່ງ ເຮົາກະຊິຕາມຕິດຊີວິດຂອງນ້ອງຫຼ້າພີ່ນ້ອງ. ໜຶ້ງເຂົ້າແລ້ວລະບໍ່ສາວຫຼ້າ? ແລ້ວແລ້ວ. ແລ້ວແຫຼະ. ຜູ້ໃດຢູ່ລຸ່ມນະ? ນ້ອງຈະບໍ່? ໂດຍ. ຜັດເຂົ້ານະ. ຜັດເຂົ້າ ແມ່ນ. ນ້ອງເຈົ້າເນາະ. ງາມຄືເຈົ້າເລີຍເນາະ ນ້ອງເຈົ້າເນາະ. ນ້ອງງາມກວ່າເອື້ອຍ. ຮະ ນ້ອງງາມກວ່າເອື້ອຍ. ຈະຍົກຄວາມງາມໃຫ້ນ້ອງບໍ່? ມື້ນີ້ຊິເຮັດກິນຫຍັງໃຫ້ຜູ້ບ່າວຝັ່ງໄທ? ບໍ່ມີອາຫານ. ບໍ່ມີອາຫານ. ເອີ ພີ່ນ້ອງ ໄກ່ກໍເຮັດໃຫ້ໄກ່ແຫຼະ ແຕ່ບໍ່ມີ ມັນເບິດ. ບໍ່ມີເນາະ ຖ້າມີໄກ່ກໍຂ້າໄກ່ເນາະ. ໂດຍ ໃຫ້ຜູ້ບ່າວຝັ່ງໄທກິນພີ່ນ້ອງ. ເປັນຈັ່ງໃດ? ບໍ່ມີອາຫານເຮັດເຂົ້າ. ຜູ້ບ່າວຝັ່ງໄທ ຜູ້ບ່າວຝັ່ງໄທຫາກະມາບໍ່? ໂດຍ ຫາກະມາ. ກະມີ FC ມາເຊີໄພຣສ໌ໃຫ້ນ້ອງຫຼ້າເນາະ. ໂດຍ. ໄດ້ຍິນ FC ກະເຫັນນ້ອງຫຼ້າເຮັດໜ້າຈໍແຕກ ກະເລີຍ FC ມີຜູ້ໃຫຍ່ໃຈດີມາໃຫ້ນ້ອງແປງໂທລະສັບ. ນ້ອງຮູ້ບໍ່? ບໍ່ຮູ້ ບໍ່ຮູ້ເລີຍ. ເອີ ເນາະ FC ກະຊິໃຫ້ນ້ອງເລັກໆນ້ອຍໆເນາະ ກະບໍ່ຫຼາຍດອກ ໃຫ້ນ້ອງໄປແປງໜ້າຈໍໂທລະສັບ ຖ້າວ່າມັນຄົບ ຫຼືວ່າບໍ່ຄົບກະໃຫ້ນ້ອງເອົາໄປຕື່ມເນາະ. ໂດຍ. ແຕ່ວ່າ ຄັນຖ້າເງິນບໍ່ພໍກະ ເງິນບໍ່ພໍກະ ຮັບຈ້າງອີກບໍ່ນ້ອງ? ຮັບຈ້າງອີກ. ຮັບຈ້າງອີກເນາະ. ອັນນີ້ຈະເປັນ FC ບ່າວວົງເດີ. ແມ່ນ. FC ບ່າວວົງຝາກໃຫ້ນ້ອງຫຼ້າ ເພາະວ່າ FC ກໍເປັນຫ່ວງຫຼາຍໆ ກໍເລີຍ FC ຝາກນຳບ່າວວົງ ໃຫ້ບ່າວວົງໄປມອບໃຫ້ນ້ອງແປງໜ້າຈໍໂທລະສັບເດີ. ແມ່ນໆໆ ກະ FC ກະບໍ່ໄດ້ມີຫຍັງຫຼາຍເນາະ. ແມ່ນ. ເຂົາເຈົ້າກະມອບໃຫ້ ມີນ້ຳຈິດນ້ຳໃຈ ນ້ຳຈິດນ້ຳໃຈເລັກໆນ້ອຍໆ ສົງສານນ້ອງຫຼ້າ. ແມ່ນ. ເຂົາເຈົ້າກະມອບໃຫ້ເງິນ 300,000 ກີບເນາະ. ເປັນຈັ່ງໃດ? ໂດຍ. ດີໃຈບໍ່? ຂອບໃຈຫຼາຍໆເດີ. ດີໃຈບໍ່? ຂອບໃຈຫຼາຍໆເດີ. ອວຍພອນໃຫ້ເພິ່ນແດ່. ອວຍພອນເປັນບໍ່? ອວຍພອນເປັນບໍ່? ອວຍພອນບໍ່ເປັນເລີຍ. ຂອບໃຈຫຼາຍໆເດີວ່າ ໃຫ້ຢູ່ດີມີແຮງ. ຂໍໃຫ້ຢູ່ດີມີແຮງ ຢູ່ດີມີແຮງ ລ່ຳລວຍເນາະ. ຂໍອາຍຸໃຫ້ຢູ່ໝັ້ນຄົນຍືນ. ອາຍຸໝັ້ນຂວັນຍືນ. ຂໍໃຫ້ອາຍຸໃຫ້ໝັ້ນ ອາຍຸໝັ້ນຂວັນຍືນ. ຂໍໃຫ້ອາຍຸໝັ້ນຂວັນຍືນ. ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ. ຂໍໃຫ້ໄດ້ສິ່ງນັ້ນ. ສາທຸເພິ່ນແດ່. ສາທຸ. ເອີ ນ້ຳອັນນີ້ແມ່ນເຂົາເຈົ້າເຈາະໃຫ້ບໍ່ສາວຫຼ້າ? ອໍ ນ້ຳປະປາ ເຮືອນໃຜກໍມີເບິດ ເຮືອນໃຜກໍມີໝົດເນາະ. ໂດຍ ເຫຼືອແຕ່ເຮືອນເຮົາແຫຼະບໍ່ມີ. ແມ່ນບໍ່? ແມ່ນ ຖ້າຜູ້ໃດເປັນເມຍເຮົານີ້ກໍຕ້ອງໄປຕັກແບບນີ້ລະ. ໄປຕັກກໍໄປຕັກນະ ໄປຕັກກໍໄປຕັກເນາະ. ເອີຍ ບາດນີ້ລະຊິໄດ້ເມຍ ຢູ່ນຳຜົວກໍທົນເອົາ ທົນເອົາເນາະ. ຄັນຜົວໄປຮັກ ແນວຢາກໄດ້ຜົວເດ້. ຢູ່ໃສ ຄັນຜົວ ຄັນຜົວໄປມີຄົນໃໝ່ ເຈົ້າຮັບໄດ້ບໍ່? ຮັບບໍ່ໄດ້ບໍ່? ຮັບໄດ້ ແຕ່ວ່າຜົວຕ້ອງຢູ່ນຳຂ້ອຍເດ້. ບໍ່ ແບບຜົວໄປມີຄົນໃໝ່ ເຈົ້າຊິຮັບໄດ້ບໍ່? ຮັບບໍ່ໄດ້ ຮັບບໍ່ໄດ້ເນາະ. ຄົນໃໝ່ໂລດ ຄົນໃໝ່ໂລດ ເຈົ້າກໍເມືອເລີຍເນາະ. ນ້ຳອັນນີ້ບໍ່ທີ່ນ້ອງຈະໄປຕັກນະ? ແມ່ນ. ຕັກ ອັນນີ້ນະ ເຂົາເຈາະໃຫ້ບໍ່? ນີ້ນະ ນ້ຳປະປາ ບໍ່ໄດ້ເສຍເງິນບໍ່? ເສຍ ເສຍເນາະ. ຍັງບໍ່ໄດ້ອາບນ້ຳຕິ? ຍັງ. ວ່າຄັນອາບນ້ຳຄືຊິງາມກວ່ານີ້ເນາະ. ບໍ່ໄດ້ງາມດອກນະ. ອັນນີ້ພີ່ນ້ອງ ຈັກເຂົາເອີ້ນວ່າຈັ່ງໃດ ເຂົາເອີ້ນວ່າຈັ່ງໃດພີ່? ໄມ້ຄານ ໄມ້ ໄມ້ຄານ ໄມ້ຄານ. ໄມ້ຄານຄືກັນເດ້. ພາສາບຣູວ່າຕຳປຣີເນາະ ຕຳປຣີກໍຄື ຕ່າງໄດ້ກັບພາສາຂ້ອຍເດ້. ແນວໃດພາສາເຈົ້າ? ຕຳແປຣ ຕຳແປຣ. ໂອ້ຍ ມັນຕ່າງຫຼາຍອີ່ຫຼີເນາະ ແຕ່ວ່າກະຄົນຊົນເຜົ່າຄືກັນ ແຕ່ວ່າມັນເວົ້າບໍ່ຄືກັນ. ຊາວລາວວ່າຕຳແປຣ ບັດທາງບ້ານເຈົ້າຂ້ອຍວ່າຕຳປຣີ. ໂອ້ຍ ພີ່ນ້ອງເອີຍເນາະ ມັນຕ່າງເດ້ ມັນຕ່າງເນາະ. ຄົນຄືກັນ ແຕ່ວ່າມັນຕ່າງພາສາ. ກັບກຸງເທບ. ສະບາຍດີອ້າຍ ສະບາຍດີ ສະບາຍດີ. ມື້ນີ້ກະໄປຫາສາວຫຼ້າອີກເນາະ. ບໍ່ເຄີຍມາຫາ ບໍ່ເຄີຍມາຫາເພິ່ນເນາະ. ມາເທື່ອແລກ ແມ່ນ ຫາກໍມາເທື່ອແລກ. ເປັນຈັ່ງໃດ ເຫັນແລ້ວບໍ່ສາວຫຼ້າ? ເຫັນແລ້ວ ເຫັນແລ້ວ. ເປັນຈັ່ງໃດ ງາມບໍ່? ງາມ ງາມເນາະ ງາມກວ່າໃນຮູບອີກເນາະ. ເອີຍ ສາວຫຼ້າ ຕົວຈິງງາມກວ່າຢູ່ໃນຄລິບອີກນະ. ແມ່ນໆ ກໍຄືສາວຫຼ້າຂະຫຍັນອີ່ຫຼີ. ພໍ່ແມ່ເພິ່ນບໍ່ຢູ່ກະເພິ່ນເຮັດຜູ້ດຽວເດ້ ກັບນ້ອງສາວ ຕັກນ້ຳ ໜຶ້ງເຂົ້າ ດັງໄຟ ເຮັດໄປໝົດຊຸຢ່າງ ຜ້າພື້ນ ຊຸຢ່າງ ປັດເຂົ້າ. ດີນະ ຊຸມື້ຍັງມີໂຮງສີແລ້ວນະ. ຄັນບໍ່ມີ ໂອ້ ຕາຍ. ມີໂຮງສີບໍ່? ມີ. ຄັນບໍ່ມີແລ້ວຂ້ອຍຊິໄປຕາມຊ່ວຍ. ບໍ່ທັນ. ສາວຫຼ້າກະກຳລັງຫາບນ້ຳ ຫາບນ້ຳຊິຂຶ້ນເຮືອນ. ສອງເອື້ອຍນ້ອງພີ່ນ້ອງເອີຍ ສຸດຍອດຫຼາຍ. ເບິ່ງ ຜູ້ນ້ອງສາວກະຕຳເຂົ້າຢູ່ ປຸບປັບ ປຸບປັບ. ຕຳເຂົ້າ. ແບ່ງວຽກກັນເຮັດເນາະ. ສະບາຍດີ. ໂດຍ ສະບາຍດີ. ຊື່ຫຍັງ? ສີດາ. ສີດາ. ຜູ້ເອື້ອຍແມ່ນຫຼ້າ. ນີ້ແມ່ນສີດາ. ສີດາ. ປາ ມີແຕ່ຄົນງາມໆເນາະ. ມີແຕ່ຄົນງາມໆ. ຈັກປີແຫຼະ ນ້ອງຈັກປີແຫຼະ? 14 14 ປີ. ເອີ 14 ປີ. ງາມສ່ຳນີ້ນະ ມີຜູ້ບ່າວແລ້ວບໍ່ຈັກເນາະ. ມີຜູ້ບ່າວບໍ່? ບໍ່ມີ. 14 ປີແມ່ນມີຜູ້ບ່າວໄດ້ບໍ່ນ້ອງ? ດຽວປີໜ້າມາກິນດອງກັນ. ຍັງນ້ອຍ. ຍັງນ້ອຍ. ຖາມວ່າຈັກປີເຈົ້າຊິເອົາຜົວ? 14 ປີເຂົາກໍເອົາກັນແລ້ວແມ່ນບໍ່ແຖວນີ້? ສາວດາ ກະວ່າຈັກປີຊິເອົາຜົວ? ເທົ່າໃດ? 18 ປີຂຶ້ນໄປ. 18 ປີຂຶ້ນໄປເນາະ. ເອີ ແມ່ນບໍ່? ໄປພໍຜູ້ມັກນີ້ເອົາເລີຍນະ. ແມ່ນ ຖ້າເວົ້າຄວາມຈິງນັ້ນຄືຊິດີເນາະ. ສາວ ສ່ວນຫຼາຍເຂົາບອກຈັ່ງຊີ້ແຫຼະ ເອົາ 18 ປີ ແຕ່ວ່າແບບພໍໄປພໍຜູ້ບ່າວຮັກກັນປຸບ ແຕ່ງເລີຍ. ແຕ່ງເລີຍເນາະ. 18 ຊ້ຳເນາະ. ບໍ່ຮອດຊ້ຳ. ແມ່ນບໍ່ສາວດາ? ເປັນເຮົາກໍແຕ່ງ ແມ່ນ ເຮົາພໍຜູ້ຮັກເຂົາ ນະ ແມ່ນນັ້ນຫວາ ໄດ້ພໍປຸບແລ້ວກໍເອົາປັບແລ້ວເນາະ. ຕ້ອງຢູ່ດົນໆ ຄືເຮົານີ້ ຈັ່ງຄ່ອຍເອົາເມຍ. ບໍ່ສາວດາ ຂ້ອຍຖາມເອື້ອຍເຈົ້າແລ້ວກີ້ນີ້ ສາວ ເອື້ອຍເຈົ້າວ່າ ນ້ອງຂ້ອຍມີຜູ້ບ່າວແລ້ວ ແມ່ນບໍ່? ລາວຕົວະນາ. ລາວຕົວະບໍ່? ລາວຕົວະ. ເອີ ສາວຫຼ້ານີ້ຄິດຕົວະເດີວ່ານ້ອງສາວມີຜູ້ບ່າວແລ້ວ. ບໍ່ມີ. ສາວຫຼ້າຍິ້ມຢູ່. ເຂົ້າອີຫຍັງນີ້ນະ? ເຂົ້າໄຮ່. ເຂົ້າໄຮ່. ເອີ ຄືວ່າເຂົ້ານາເນາະ. ອີພໍ່ອີແມ່ສູ່ນ້ອງໄປໃສ? ຂຶ້ນພູໄປແລ້ວ. ຂຶ້ນພູ. ໄປເຮັດຫຍັງຢູ່ພູ? ໄປເບິ່ງຄວາຍ. ໄປເບິ່ງຄວາຍ. ອໍ ຄວາຍນ້ອງຫຼາຍບໍ່? ບໍ່ຫຼາຍດອກ. ບໍ່ຫຼາຍເນາະ. ບໍ່ຫຼາຍ ແຕ່ວ່າ 10 ໂຕ. ສີ່ຫ້າໂຕ. ບໍ່ຮອດ 10. ຄິດວ່າ 10 ໂຕ. ໂອ້ຍ ພີ່ນ້ອງເອີຍ ຟັງບໍ່ຊັດປານໃດ. ດົນບໍ່ ດົນບໍ່ ເພື່ອຊິແລ້ວນີ້ ດົນບໍ່? ດົນ. ດົນເນາະ. ນ້ອງບໍ່ມີໂຮງສີບໍ່? ມີ. ມີ ແຕ່ຊິຕຳເອົາເນາະ. ເອົາກ້າມ. ສາວດາ ແມ່ນບໍ່ ສາວດາ? ແມ່ນ. ສາວສີດາບໍ່? ສີດາ. ສີດາ. ອັນໃດກໍໄດ້ເນາະ. ບໍ່ ສາວສີດາ ເຈົ້າກັບເອື້ອຍເຈົ້ານອນນຳກັນບໍ່? ນອນນຳກັນ. ນອນນຳກັນ. ມີບໍ່ຜູ້ບ່າວໄປຫຼິ້ນ? ມີຢູ່. ເວລາຜູ້ບ່າວໄປຫຼິ້ນນີ້ ເຈົ້າຈະລຸກບໍ່? ລຸກ. ລຸກ. ຈະລຸກບໍ່ ເວລາຜູ້ບ່າວໄປປຸກ ຈະລຸກບໍ່? ລຸກ. ລຸກເນາະ. ໃນໃສວ່າເຈົ້າຍັງບໍ່ເອົາຜູ້ບ່າວຊ່ຳນີ້ນະ? ເອົາຜູ້ບ່າວກໍລົມແຫຼະ. ລົມຊື່ໆເນາະ. ແຕ່ວ່າຊິເອົາຜົວເອົາບໍ່ໄດ້. ບໍ່. ກໍຄືແບບຖືກກັນເນາະ ເຈົ້າກັບເອື້ອຍເຈົ້າເນາະ. ມີຈັກຄົນຊຸນ້ອງນອນ? ຮະ? ຈັກຄົນ? ຊຸມຂ້ອຍນອນນະ? ແມ່ນ. ສີ່ຄົນ. ສີ່ຄົນ. ນອນຢູ່ໃສ? ນອນຢູ່ເຮືອນນ້ອງບໍ່? ແມ່ນ. ນອນຢູ່ເຮືອນນີ້ເນາະ. ອໍ ພີ່ນ້ອງ ກໍຄືແບບສາວໂສດນີ້ນະ ເຂົາເຈົ້າແຖວນີ້ແມ່ນເຂົາເຈົ້ານອນແບບຫຼາຍໆຄົນໄດ໋ພີ່ນ້ອງເອີຍ. ກໍຄືບ່າວວົງກໍຖາມສາວສີດາ ກໍວ່ານອນສາມຄົນ ສີ່ຄົນນອນນຳກັນ ເພາະວ່າເຂດນີ້ກໍສາວໂສດ ເວລາສາວໂສດກໍຕ້ອງໄປນອນນຳກັນ ໄປໃສກໍໄປນຳກັນໄດ໋ແຖວນີ້ນະ. ຕຳແລ້ວກະເຮັດຈັ່ງໃດຕໍ່? ຜັດອີກເນາະ. ຈັກເທື່ອຈັ່ງຊິແລ້ວ? ເທື່ອດຽວກໍແລ້ວ. ເທື່ອດຽວກໍແລ້ວແຫຼະ. ອ້າວ ເຈົ້າຄືບໍ່ໃຫ້ນ້ອງເຈົ້າຕຳ ສະຫຼະ? ນ້ອງຂ້ອຍໃຫ້ສີເຂົ້າ. ຫຶ? ນ້ອງຂ້ອຍໃຫ້ເຂົາສີເຂົ້າອີກ. ຊິຕຳມັນນີ້ ຕຳສີ ຫຼືວ່າຕຳເຮັດແນວໃດ? ຕຳສີ. ຮະ? ຕຳແລ້ວກໍຊິສີ. ໂດຍ. ຕຳແລ້ວກໍຊິເຂົ້າໂຮງສີໄດ໋ພີ່ນ້ອງເອີຍ. ບ່າວວົງຄິດວ່າຊິຕຳແບບ ຕຳຈົນມັນໄດ້ກິນຫັ້ນນະ ແຕ່ວ່ານ້ອງຕຳໃຫ້ມັນແຫຼກໆ ແລ້ວກໍຊິເຂົ້າໂຮງສີໄດ໋ພີ່ນ້ອງເອີຍ. ຜູ້ໃດທີ່ຢາກເປັນເຂີຍ ຕ້ອງໄດ້ເຮັດວຽກ ເຂີຍພາມັງກອງ ຕ້ອງຂະຫຍັນເນາະ. ເຮົາ ອັນນີ້ນະ ເຮົາບໍ່ໄດ້ເປັນເຂີຍດອກ ເພາະວ່າເຂົາບໍ່ມັກເຮົາ ແຕ່ວ່າເຮົາຊິສາທິດໃຫ້ FC ໄດ້ເບິ່ງເນາະ. ເນາະ. ອັນນີ້ຂໍໃຫ້ເຈົ້າລຳບາກຊື່ໆນີ້ເອີຍ. ບໍ່ນະ. ເຈົ້າບໍ່ສຳຄັນ ຂໍໃຫ້ຕຳເຂົ້າ ມື້ຂ້ອຍມາ ເຂົາໃສ່ໂຮງສີຫັ້ນ ເຈົ້າມາເອີຍ. ບໍ່ໄດ້ ບໍ່ໄດ້. ນີ້ເຂົາຕຳກັນແບບນີ້ ແອວແບບນີ້ ຕ້ອງແອວ ແຖວເຮົານະຕ້ອງແອວໄດ໋. ເບິ່ງແອວນະ ເດ້ບໍ່ ນີ້ເຈົ້າເຮັດແບບນີ້ມັນກໍບໍ່ໄດ້ແລ້ວ ນີ້ບໍ່ ຕຳແບບນີ້ແຫຼະ. ພີ່ນ້ອງເອີຍ ປ້າ ນ້ອງກໍຜັດເຂົ້າເປັນ ພີ່ນ້ອງ ເບິ່ງນະ ຜູ້ໃດຜັດບໍ່ເປັນແມ່ນບໍ່ໄປເນາະ ສາວຫຼາເນາະ. ໂດຍ. ຕ້ອງໄດ້ຜັດເປັນໄດ໋ພີ່ນ້ອງເອີຍ ຖ້າບໍ່ໄດ້ຜັດບໍ່ເປັນ ມັນແບບຫຳມັນບໍ່ໄປ ຂີ້ແກບມັນບໍ່ໄປ. ເກັ່ງ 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 ວິຖີຊີວິດຂອງນ້ອງແມ່ນສຸດຍອດຫຼາຍ ນ້ອງກະເປັນໝົດ ເປັນໝົດຊຸຢ່າງ. ແຕ່ເປັນຫຍັງຄືບໍ່ເປັນລູກໃຜເຂົາ? ເອີຍ ເນາະ ສາວຫຼາວ່າເປັນຫຍັງເດ້ ຂ້ອຍເປັນທຸກຢ່າງ ແຕ່ວ່າເປັນຫຍັງຄືບໍ່ເປັນລູກໃຜເຂົາ? ລູກໃຜທາງໃດເດ້ເນາະ? ບໍ່ມີໃຜມັກນະ. ບໍ່ມີໃຜມັກ. ຖືກກັນອີ່ຫຼີສອງເອື້ອຍນ້ອງ. ສາວຫຼາ. ໂດຍ. ເປັນຈັ່ງໃດຕອນນີ້ ໂສດຄືເກົ່າບໍ່? ໂສດຄືເກົ່າ ບໍ່ມີໃຜມັກ. ບໍ່ມີໃຜມັກເລີຍ. ບໍ່ມີໃຜມັກເລີຍ ຄົນຄຸຍກໍບໍ່ມີ FC ກໍບໍ່ມີ. ຄົນແຊັດຫຼິ້ນກໍນຳບໍ່ມີ. ຄົນຊິຫຼິ້ນ ແຊັດຫຼິ້ນກໍບໍ່ມີ. ປ້າ ຖ້າມີ FC ແຊັດຫຼິ້ນກະນ້ອງຊິຕອບຢູ່ບໍ່? ຕອບ. ຕອນນີ້ກະອ້າຍກະຊິເມືອກ່ອນເດີ ສາວຫຼາ. ເມືອກ່ອນເນາະ. ນ້ອງກະສີເຂົ້າຢູ່ ແຕ່ວ່າກະຊິໄດ້ລາສາວຫຼ້າກ່ອນ ເພາະວ່າມັນກະຊິມືດແລ້ວພີ່ນ້ອງເອີຍ. ເບິ່ງບັນຍາກາດກະຕາເວັນກະຊິຕົກແລ້ວ ເຮົາກະຊິໄດ້ເມືອ. ມາມື້ນີ້ກະບໍ່ໄດ້ມີຫຍັງເດີສາວຫຼ້າ ມາຕິດຕໍ່ກັບຫົວໃຈ ບໍ່ໄດ້ມີຫຍັງ ມາຫາ ມາ ມາຢ້ຽມຢາມໃໝ່ອີກ ເນາະ. ມື້ໜ້າມາຢ້ຽມໃໝ່ເນາະ ຖ້າວ່າມີເວລາກະຊິໄດ້ໄປຢ້ຽມຢາມໃໝ່. ເຮືອນຂ້ອຍບໍ່ມີໄກ່ເດ້ ບໍ່ມີ ຂ້ອຍຢາກເຮັດໃຫ້ເຈົ້າໄກ່. ແມ່ນບໍ່? ເອີຍ ໃຈດີຂະໜາດ. ຖ້າຜູ້ບ່າວຝັ່ງໄທມາກະຊິເຮັດກິນໃຫ້ບໍ່? ແມ່ນ. ອໍ ເນາະ ໃຈດີອີ່ຫຼີເນາະ ທັງງາມທັງໃຈດີພີ່ນ້ອງເອີຍ. ເອົາ ຄລິບນີ້ກະພໍສ່ຳນີ້ກ່ອນ ບາຍບາຍສາວຫຼ້າ ບາຍບາຍ.